ເຈົ້າ ສະບາຍດີໝົດທຸກຄົນເນາະ. ມື້ນີ້ກໍມາກິນເຂົ້າຢູ່ປ່າຢູ່ພູມື້ນີ້ເນາະ. ບາງມື້ກໍກິນຢູ່ແຄມນ້ຳ ບາງມື້ກໍກິນຢູ່ປ່າຢູ່ພູຕາມປົກກະຕິ ຄົນບ້ານນອກບ້ານນາ ຫຼືວ່າວິຖີຊີວິດຂອງຊາວຊົນນະບົດຄືຂອງພວກເຮົານີ້ເນາະ ພີ່ນ້ອງເນາະ. ມື້ນີ້ກໍໄດ້ມາຫາປະຊາຊົນ ຫຼືວ່າທາງບ້ານເພື່ອນຜູ້ທີ່ຮັກທີ່ແພງ ມາຖາງສວນ ພີ່ນ້ອງເອີຍ. ມື້ນີ້ ອ້າວ ເຊີນພີ່ນ້ອງ ທຳການຜະລິດເພື່ອປູກພືດອຸດສາຫະກຳ ເພື່ອເປັນສິນຄ້າ ພີ່ນ້ອງເອີຍ. ບັດນີ້ກໍຮອດຕອນເວລາຕອນສວຍ ຮອດພັກທ່ຽງ ກໍເລີຍມາພັກຜ່ອນກິນເຂົ້າກິນນ້ຳ ຕອນແລງຈັ່ງມາໄປສືບຕໍ່ເນາະ ພີ່ນ້ອງເນາະ. ອັນນີ້ກໍເປັນການກິນເຂົ້າທ່ຽງຢູ່ແຄມປ່ານີ້ເນາະ ໃກ້ໄຮ່ໃກ້ສວນ ພີ່ນ້ອງເອີຍ. ກິນເຂົ້າສາມັກຄີກ່ອນເນາະ ກິນເຂົ້າສາມັກຄີນຳກັນກ່ອນ ມື້ແລງຈຶ່ງໄປທາງຕໍ່. ໂອ້ຍ ທັງຫຼາກຫຼາຍເນາະ ຄົນທີ່ຮັກຄົນແພງ 20-30 ຄົນ ພີ່ນ້ອງເອີຍ ທີ່ໄດ້ຫາເຂົາເຈົ້າມາຊ່ວຍຖາງສວນ ເພື່ອປູກຕົ້ນໄມ້ອຸດສາຫະກຳເປັນສິນຄ້າ. ຕົ້ນໄມ້ອຸດສາຫະກຳເປັນສິນຄ້າ ຄືເຂົາເອີ້ນວ່າຕົ້ນໄມ້ສາກເນາະ ພີ່ນ້ອງ. ຊິປູກໄມ້ສາກ ເພື່ອປູກເອົາໃບມັນ ພີ່ນ້ອງເອີຍ ເພື່ອປູກເອົາໃບໄປຂາຍ ໂອ້ຍ ເພື່ອສ້າງອາຊີບເສີມ ພີ່ນ້ອງເອີຍ ສ້າງອາຊີບເສີມ. ເພາະວ່າປັດຈຸບັນນີ້ ໂອ້ຍ ເລື່ອງສິນຄ້າແພງ ຄ່າຄອງຊີບແພງ ກໍໄດ້ຊອກຫາຫຼາຍວິທີເພື່ອມາໃຊ້ຈ່າຍຊີວິດປະຈຳວັນເນາະ. ເງິນດຳເງິນເດືອນກໍບໍ່ພຽງພໍກັບການໃຊ້ຈ່າຍປະຈຳວັນ ເຮົາຕ້ອງໄດ້ຊອກຫາວິທີທາງແບບນີ້ ພີ່ນ້ອງເອີຍ ຕາມຄົນບ້ານນອກບ້ານນາ ຄົນທ້ອງຖິ່ນຊົນນະບົດ ເຮັດພໍພຽງ ເຮັດຊີວິດພໍພຽງ ຫຼືວ່າກະເສດພໍພຽງ ພໍກິນພໍໃຊ້ ເຫຼືອໃຊ້ກໍຂາຍໄປຊັ້ນນະ ພີ່ນ້ອງເອີຍ. ເຊີນແຊບ ພີ່ນ້ອງເອີຍ ກຳລັງກິນເຂົ້າສາມັກຄີຫຼາຍຄົນ ຢູ່ປ່ານີ້ແຊບ ພີ່ນ້ອງເອີຍ. ອາຫານບໍ່ແຊບ ແຕ່ກໍແຊບຄືກັນ ມັນກິນເຂົ້ານຳກັນຫຼາຍຄົນ ຢູ່ແບບທຳມະຊາດ ບໍ່ມີສານພິດ ບໍ່ມີມົນລະພິດຕ່າງໆ ມີແຕ່ສິ່ງທີ່ອາກາດສົດໆ ພີ່ນ້ອງເອີຍ. ອັນນີ້ເນາະ ອາກາດສົດໆເນາະ. ມື້ນີ້ກໍກິນເຂົ້າຢູ່ແຄມທາງເໝືອນເດີມ ພີ່ນ້ອງເອີຍ ກິນເຂົ້າຢູ່ແຄມທາງຈັ່ງຊີ້ລະ ພີ່ນ້ອງ. ມື້ນີ້ນະ ມື້ໜ້າຈະກິນຢູ່ແຄມນ້ຳໃໝ່ເນາະ. ປົກກະຕິຂ້າພະເຈົ້າກໍຈະໄດ້ລົງໄປ ບາງມື້ກໍກິນຢູ່ແຄມນ້ຳ ບາງມື້ກໍກິນຢູ່ປ່າຈັ່ງຊີ້ ແລ້ວກໍບາງມື້ກໍກິນຢູ່ເຮືອນ. ຕ້ອງຫັນເອົາບັນຍາກາດທີ່ສົດຊື່ນ ເພື່ອສ້າງຄວາມໂປ່ງໃສ ຫຼືວ່າສ້າງຄວາມສະບາຍໃຈໃຫ້ແກ່ແບບຄົນບ້ານນອກບ້ານນາ ແບບວິຖີຊີວິດເກົ່າໆ ຫວນຄືນມາ ພີ່ນ້ອງເອີຍ. ເຖົ້າແກ່ລະລາອາຍຸຫຼາຍກໍຫວນຄືນຕອນສະໄໝອະດີດໃນເດັກໆນ້ອຍໆແຫຼະເນາະ. ບາງມື້ກໍໄປນັ່ງແຕ່ຫ້ອງແອ ກໍໄດ້ໄປນັ່ງນຳທຳມະຊາດຈັ່ງຊີ້ແດ່ ພີ່ນ້ອງເອີຍ. ມື້ໃດໄປລາໄປການກໍໄປນັ່ງຫ້ອງແອ ເຮັດວຽກເຮັດງານໃຫ້ພັກໃຫ້ລັດ. ມື້ໃດເຮົາວັນພັກວັນຜ່ອນ ກໍເຮົາກໍໄດ້ໄປຫາກິນແບບທຳມະຊາດບໍ ນັ່ງພັກຜ່ອນເຢັນໆຕາມທຳມະຊາດ ຫຼືວ່າອອກແຮງງານ ເພື່ອໃຫ້ສຸຂະພາບແຂງແຮງເນາະ. ເຮົາກໍຕ້ອງເຮັດໄປທຸກອັນທຸກແນວເນາະ. ແລ້ວກໍຊິມາແນະນຳເລື່ອງການປູກໄມ້ເປັນອຸດສາຫະກຳໃຫ້ພີ່ນ້ອງຟັງໜ້ອຍໜຶ່ງເນາະ ພີ່ນ້ອງເນາະ. ປູກຕົ້ນໄມ້ອຸດສາຫະກຳນີ້ຄືເອີ້ນວ່າ ຄືລັກສະນະຄືໄມ້ປອງ ເປັນປະເພດໄມ້ປອງ ແຕ່ວ່າເຮົາຈະເອົາແຕ່ ເກັບເອົາແຕ່ໃບເນາະ ພີ່ນ້ອງເອີຍ ເກັບເອົາແຕ່ໃບເນາະ. ປູກນີ້ແມ່ນເຮັກຕາໜຶ່ງປະມານຢູ່ 500 ຕົ້ນເນາະ ປະມານ 500 ຕົ້ນຕໍ່ເຮັກຕາ. ແຕ່ວ່າເກັບເອົາແຕ່ໃບ ແລ້ວມັນປົ່ງມາແລ້ວ ເຮົາເກັບຢູ່ນະໄລຍະຕະຫຼອດປີເລີຍ ພີ່ນ້ອງເອີຍ. ຕົ້ນໄມ້ຊະນິດນີ້ເນາະ ທີ່ແນວພັນມັນຈະນຳເຂົ້າມາແຕ່ຫວຽດນາມ ພີ່ນ້ອງ ຈະມີບໍລິສັດເຂົ້າມາລົງທຶນ. ພວກເຮົາກໍເປັນແຮງງານ ຫຼືວ່າເປັນດິນແຮງງານເພື່ອປູກແລ້ວກໍເກັບຂາຍໃຫ້ບໍລິສັດ ພີ່ນ້ອງເອີຍ. ແລ້ວກໍຕາມຄ້ຳປະກັນຂອງບໍລິສັດກໍກິໂລໜຶ່ງດິບນີ້ກໍ 4000 ກີບ 5000 ກີບເນາະ ພີ່ນ້ອງເອີຍ 4-5 ພັນກີບ. ແລ້ວກໍມື້ໜຶ່ງເກັບໄດ້ປະມານຢູ່ 100 ໂລ 80 ຫາ 100 ໂລນີ້ພີ່ນ້ອງ. ກໍພໍກຸ້ມຢູ່ກິນເນາະ ໄລ່ສະເລ່ຍກໍມື້ໜຶ່ງປະມານແສນປາຍ 200,000 300,000 400,000 ປະມານນັ້ນພີ່ນ້ອງເອີຍ. ແຕ່ກໍເຮັດໄປຊັ້ນນະພີ່ນ້ອງເອີຍ. ແຕ່ທີ່ທຽບໃສ່ເງິນເດືອນກໍ ພະນັກງານລັດຖະກອນເຮົາກໍຫາກລື່ນຢູ່ ແຕ່ວ່າເຮົາກໍ ອັນນີ້ມັນໃຊ້ແຮງງານດ້ວຍຕີນມືພີ່ນ້ອງ ອັນນີ້ບໍ່ແມ່ນໃຊ້ແຮງງານດ້ວຍມັນສະໝອງ. ແລ້ວກໍໄດ້ເຮັກຕາໜຶ່ງໄດ້ຢູ່ປະມານ 10 ໂຕນຕໍ່ເຮັກຕາຕໍ່ປີເນາະ. ຖ້າໄລ່ສະເລ່ຍກໍ 10 ໂຕນ ແລ້ວໂຕນໜຶ່ງ 5,000 ກໍຖືກອັນນ່າ 50 ລ້ານເນາະ ຕໍ່ເຮັກຕາ. ຖ້າວ່າມີແຮງງານມີຫຍັງກໍຫາກກຸ້ມຢູ່ພີ່ນ້ອງເອີຍ ກໍຫາກກຸ້ມຢູ່. ອັນນີ້ກໍຢູ່ພີ້ເດີພີ່ນ້ອງເອີຍ ປະເທດລາວ ຢູ່ເມືອງຊ່ອນ ແຂວງຫົວພັນນີ້ພີ່ນ້ອງເອີຍ ຕິດກັບຊາຍແດນ ສສ ຫວຽດນາມເນາະ. ຖ້າຜູ້ໃດຢາກໄດ້ຂໍ້ມູນຕ່າງໆ ທັກມາ ຂ້າພະເຈົ້າຈະແນະນຳໃຫ້ພີ່ນ້ອງເອີຍ. ອັນນີ້ເປັນການສ້າງເສດຖະກິດຄອບຄົວອີກທ່າແຮງໜຶ່ງພີ່ນ້ອງເອີຍ. ຖ້າຫາກມັນໄດ້ຮັບຜົນ ຄິດວ່າຈະມີປະຊາຊົນຈຳນວນຫຼາຍທີ່ຫັນມາປູກໄມ້ຊະນິດນີ້ເພື່ອເປັນສິນຄ້າເນາະ. ແຕ່ປັດຈຸບັນນີ້ເຂົາຈະຫັນມາລ້ຽງງົວລ້ຽງຄວາຍເປັນສິນຄ້າເນາະ. ແຕ່ກໍມີອັນດີ ແລ້ວກໍມີອັນກະທົບໄປຄຽງຄູ່ກັນ, ແຕ່ວ່າທຸກຢ່າງພວກເຮົາມັນບໍ່ມີສິ່ງທີ່ດີໝົດ ແລະກໍບໍ່ສິ່ງທີ່ເສຍໝົດພີ່ນ້ອງເອີຍ. ມັນກໍຕ້ອງມີອັນເສຍ ແລະອັນດີ ແລະໄປຄຽງຄູ່ກັນພີ່ນ້ອງເນາະ. ທຸກຄົນຕ້ອງກ້າລອງກ້າສ່ຽງໄປສູ່ອັນພີ່ນ້ອງເອີຍ. ບໍ່ກ້າລອງບໍ່ກ້າສ່ຽງມັນກໍບໍ່ຮູ້ເນາະ. ສິ່ງທີ່ຜິດພາດເປັນບົດຮຽນທີ່ສຳຄັນທີ່ສຸດພີ່ນ້ອງເນາະ. ຖ້າບໍ່ມີຫຍັງທີ່ຜິດພາດ ມັນຈະບໍ່ມີບົດຮຽນທີ່ສຳຄັນໃນຊີວິດເຮົາ ຫຼືວ່າໃນອະນາຄົດຂອງເຮົາພີ່ນ້ອງເນາະ. ທຸກເຮົາຕ້ອງມີອັນດີ ແລະອັນມີອັນຊົ່ວ ຄືວ່າພີ່ນ້ອງເອີຍ. ເຮົາຕ້ອງກ້າເຮັດກ້າສ່ຽງໄປຄືຂ້າພະເຈົ້ານີ້ໂອ້ຍ. ກ້າສ່ຽງໄປໝົດ ບາງເທື່ອກໍໄດ້ ບາງເທື່ອກໍຫຼຸດໄປຊີ້ນະພີ່ນ້ອງເອີຍ. ມັນບໍ່ແນ່ນອນເລື່ອງຄົນເຮົາ. ແຕ່ວ່າຂໍໂທດຂໍອະໄພບາງບັນດາທ່ານເດີ ທີ່ຫາກວ່າຂ້າພະເຈົ້າເວົ້າບໍ່ຖືກຫູ ບໍ່ຄ່ອງ ບໍ່ເຂົ້າຫູເຂົ້າໃດ ກໍຂໍໂທດຂໍອະໄພເນາະ. ຖ້າຫາກວ່າທ່ານໃດ ຖ້າຫາກວ່າສົນໃຈ ຫຼືວ່າ ໂອ້ ມັກສະໄຕແບບຂ້າພະເຈົ້ານີ້ ກໍຂໍຊົມເຊີຍພີ່ນ້ອງເນາະ. ຄືຂ້າພະເຈົ້າກໍເຮັດຄລິບເພື່ອມາຫຼິ້ນມາຫົວມາມ່ວນໄປ ບາງເທື່ອກໍຊິໄດ້ເງິນ ບາງເທື່ອກໍບໍ່ໄດ້ ຍັງບໍ່ທັນຮູ້ ກໍເຮັດຫຼິ້ນເຮັດມ່ວນໄປ ເລື່ອງການສ້າງຢູທູບພີ່ນ້ອງເອີຍ. ເຮັດແບບສະໄຕບ້ານນອກບ້ານນາໄປຈັ່ງຊີ້ເນາະ. ຖ້າຫາກວ່າແລ້ວກໍ ຖ້າເຫັນນະ ຖ້າຫາກວ່າຜູ້ໃດສົນໃຈກໍກົດໄລ ກົດຕິດຕາມ ກົດແຊຊ່ວຍແດ່ພີ່ນ້ອງເອີຍ ເພື່ອເປັນກຳລັງໃຈພວກເຮົາຈະມາແບ່ງປັນຄວາມຮູ້ໃຫ້ບັນດາທ່ານເນາະ ມາແຊປະສົບການຕ່າງໆ ທີ່ຂ້າພະເຈົ້າຮູ້ຫຍັງ ຈະແຊປະສົບການໃຫ້ບັນດາທ່ານໄດ້ເບິ່ງໄດ້ຊົມເນາະ. ອັນນີ້ແບບວິຖີຊີວິດຂອງຄົນບ້ານໆ ແບບທ້ອງຖິ່ນ ບໍ່ແມ່ນລະບົບອັນນ່າ ຄົນໃນເມືອງເນາະພີ່ນ້ອງເນາະ. ຖ້າຫາກວ່າຄົນບ້ານນອກບ້ານນາມາເບິ່ງ ຖ້າຫາກວ່າຢາກຮູ້ຄວາມຮູ້ຕ່າງໆ ທີ່ຂ້າພະເຈົ້າແຊລົງໄປນີ້ ກໍທັກທາຍມາຖາມຂ້າພະເຈົ້າໄດ້ເນາະພີ່ນ້ອງເນາະ. ອັນນີ້ເປັນການແຊປະສົບການ ແຊຄວາມຮູ້ ໃຫ້ແກ່ບັນດາທ່ານໄດ້ເບິ່ງໄດ້ຊົມເນາະ. ແຊຊ່ວຍໄປຊັ້ນນະພີ່ນ້ອງເອີຍ. ມີສິ່ງດີໆ ຂ້າພະເຈົ້າກໍໄດ້ເອົາມາແນະນຳມາບອກໄປຊັ້ນນະພີ່ນ້ອງເນາະ. ມີຫຍັງສິ່ງດີໆ ທີ່ຂ້າພະເຈົ້າຮູ້ຈັກ ກໍໄດ້ແຊໄດ້ເບິ່ງນຳກັນໄປຊັ້ນພີ່ນ້ອງເນາະ. ກິນເຂົ້າກິນສາມັກຄີເປັນຊີ້ນະເນາະ. ໂອ້ຍ ມ່ວນທຳມະຊາດ ແຕ່ຄົນນອກ ແຕ່ວ່າບໍ່ລ່ຳບໍ່ລວຍ ແຕ່ວ່າຊີວິດສົດໃສພີ່ນ້ອງເອີຍ. ຊີວິດສົດໃສ ຢູ່ແບບບ້ານໆ ຢູ່ແບບທຳມະຊາດນີ້ເນາະ ບໍ່ມີມົນລະພິດ ແຕ່ກໍບໍ່ມີເງິນ ແຕ່ບໍ່ມີມົນລະພິດ ແຕ່ບໍ່ມີຄວາມກົດດັນຫຼາຍ. ເຮັດໃນສິ່ງເຮົາເຮັດໄດ້ ພູມໃຈສິ່ງທີ່ເຮົາມີນະພີ່ນ້ອງເນາະ. ເຮົາເຮັດເພື່ອຢູ່ ບໍ່ແມ່ນຢູ່ເພື່ອກິນພີ່ນ້ອງເອີຍ. ທຸກຄົນເຮົາຕ້ອງເຮັດເພື່ອຢູ່ເດີ ບໍ່ແມ່ນຢູ່ເພື່ອກິນ. ທຸກຄົນຕ້ອງມີເຫື່ອແຮງ ມີ ຕີນມີເທົາ ນອກຈາກວ່າຄົນພິການ ພີ່ນ້ອງເອີຍ. ຖ້າຄົນໃດບໍ່ພິການ ເຮົາຕ້ອງເບິ່ງໝູ່ເບິ່ງຄູ່ ເຮັດຢູ່ເຮັດກິນໃຫ້ໄປຄຽງຄູ່ກັນ ພີ່ນ້ອງເນາະ. ຖ້າຫາກວ່າຜູ້ໃດຄ້ານ ຜູ້ໃດບໍ່ດູໝັ່ນ ຊີວິດກໍຈະບໍ່ສ່ຳຄູ່ ບໍ່ສ່ຳຄົນອື່ນເນາະ ພີ່ນ້ອງເນາະ. ຕ້ອງຄ່ອຍເຮັດຄ່ອຍສ້າງ ຕາມທີ່ເຫື່ອແຮງເຮົາມີ ຕາມຫົວຄິດປັນຍາເຮົາ ແລ້ວກໍເບິ່ງໝູ່ເບິ່ງຄູ່ໄປຊີ້ເນາະ ພີ່ນ້ອງເນາະ. ອັນນີ້ຂ້າພະເຈົ້າກໍຕັດສິນໃຈມາເຮັດປູກຕົ້ນໄມ້ອຸດສາຫະກຳລອງເບິ່ງ ປະມານເຮັກຕາປາຍໜຶ່ງ ພີ່ນ້ອງເນາະ. ເຮັກຕາປາຍມັນຊິໄດ້ບໍ່? ປີນີ້ເປັນປີຂັ້ນທົດລອງ ພີ່ນ້ອງເອີຍ. ຖ້າຫາກວ່າປີນີ້ມັນໄດ້ຮັບຜົນດີ ປີໜ້າກໍຊິຂະຫຍາຍຕໍ່ ພີ່ນ້ອງເນາະ, ຈະຂະຫຍາຍຕໍ່ເນາະ, ຈະຂະຫຍາຍຕໍ່ໃຫ້ມັນຫຼາຍ ແລ້ວກໍຊອກດິນຊອກດອນເນາະ ພີ່ນ້ອງເນາະ. ອັນນີ້ກໍດິນດອນນີ້ກໍຂໍຂອບໃຈນຳປະຊາຊົນທີ່ຊ່ວຍເຫຼືອໃຫ້ດິນຂ້າພະເຈົ້າເນາະ ເພື່ອມາທົດລອງການປູກຕົ້ນໄມ້ປ່ອງຊະນິດນີ້ລອງເບິ່ງ. ຖ້າຫາກວ່າໄດ້ຜົນ ເຮົາກໍເປັນບົດຮຽນໃຫ້ອັນລ້ຳຄ່າໃຫ້ແກ່ປະຊາຊົນ ເຂົາຈະເຫັນເປັນແບບເປັນຢ່າງ. ເຮົາຈະມາເປັນຜູ້ສາທິດ ກ້າເຮັດກ້າສ່ຽງໃຫ້ປະຊາຊົນເບິ່ງເນາະ. ອັນນີ້ເຮົາກໍເປັນພະນັກງານຄົນໜຶ່ງ ຢາກໃຫ້ປະຊາຊົນມີຢູ່ມີກິນ ເຮົາຕ້ອງມາສ້າງຕົວແບບສາທິດໃຫ້ປະຊາຊົນເບິ່ງ. ຖ້າມັນໄດ້ຮັບຜົນແລ້ວ ເຂົາຈະຫັນມາເຮັດແບບນີ້ດອກ. ຖ້າບໍ່ໄດ້ຮັບຜົນ ມັນກໍປະລາໄຊ ເຂົາກໍຈະເຮັດທາງໃໝ່. ເຮົາຈະສ່ຽງຂອງເຂົາໃຫ້ເຂົາເຈົ້າເບິ່ງ ແຕ່ວ່າປະຊາຊົນມັນບໍ່ກ້າສ່ຽງທໍ່ຄືເຮົາເນາະ. ແຕ່ຂ້າພະເຈົ້ານີ້ ໂອ້ ມັກສ່ຽງ ມັກສ່ຽງ ມັກສ່ຽງຫຼາຍ ມັກສ່ຽງຫຼາຍ. ບໍ່ເປັນຫຍັງ ແຕ່ບໍ່ເປັນຫຍັງ ສ່ຽງກໍສ່ຽງ ເຮັດຫຼາຍອັນ ເຮັດຫຼາຍແນວໄປຊັ້ນແຫຼະເນາະ. ພໍຢູ່ພໍກິນ ບາງເທື່ອກໍບໍ່ກິນ ບາງຄັ້ງກໍບໍ່ມີອັນຢູ່ອັນກິນກໍມີ ຊອກ. ແຕ່ວ່າບໍ່ຢ້ານດອກ ເລື່ອງທຳມະຊາດມັນຍັງມີຫຼາຍ ພີ່ນ້ອງເອີຍ. ຢູ່ເຂດຊົນນະບົດນີ້ນະ ຫາປູຫາປາ ຫານົກຫາໜູ ທຳມະຊາດນີ້ຍັງຫຼາຍ ຍັງຫຼາຍ. ແຕ່ວ່າເຮົາກໍບໍ່ໄປສິ່ງທີ່ຜິດກົດໝາຍ ພີ່ນ້ອງເອີຍ ໄປໃຫ້ຊອກຫາຢູ່ຫາກິນໃຫ້ມັນຖືກຕ້ອງຕາມລະບຽບກົດໝາຍຂອງບ້ານເມືອງເຮົາເນາະ ພີ່ນ້ອງເນາະ. ອັນນີ້ກິນເຂົ້າທ່ຽງເນາະ ພີ່ນ້ອງເອີຍ ກິນເຂົ້າທ່ຽງ. ຕອນນີ້ກໍກຳລັງ 12 ໂມງປາຍ ກິນເຂົ້າທ່ຽງປະມານ 1 ປາຍກໍເລີ່ມເຮັດຕໍ່ ພີ່ນ້ອງເອີຍ. ອັນນີ້ກໍຫາພີ່ຫານ້ອງ ຫາຜູ້ແກ່ນຜູ້ເຄີຍ ບ້ານແກ່ນບ້ານເຄີຍ ຮັກກັນແພງເນາະ ມາຖາງໄຮ່ຖາງສວນຊ່ວຍ. ແລ້ວກໍຂອບອົກຂອບໃຈນຳບັນດາພໍ່ແມ່ປະຊາຊົນເນຍ ທີ່ພໍ່ແມ່ປະຊາຊົນທຸກໆຄົນທີ່ມາຊ່ວຍຂ້າພະເຈົ້າເນາະ ເພື່ອເປັນການສ້າງໃບໜ້າຕົວໜຶ່ງຂຶ້ນມາໃຫ້ປະຊາຊົນໄດ້ເບິ່ງໄດ້ເຫັນເນາະ. ຂອບໃຈທຸກໆຄົນ. ແຕ່ວ່າເລື່ອງເຫື່ອແຮງອິດເມື່ອຍຕ່າງໆ ກໍຂໍໂທດຂໍອະໄພເດີພີ່ນ້ອງເດີ ຂໍໂທດຂໍອະໄພ. ມື້ໜ້າຈັ່ງຊິຊື້ເຫຼົ້າໄຫມາໃຫ້ກິນເດີພີ່ນ້ອງເດີ. ແຊບບໍ່ພີ່ນ້ອງເອີຍ? ມື້ໜ້າຈະກິນຢູ່ບ້ານເນາະ ເອົາວົງດົນຕີກັນ ງາບກັນທັງເຕັ້ນທັງກິນເດີພີ່ນ້ອງເນາະ. ມື້ນີ້ກິນຢູ່ປ່າຢູ່ພູກັນ ຕາມວິຖີຊີວິດຂອງພວກເຮົາເນາະພີ່ນ້ອງເນາະ. ທຸກຄົນກໍກຳລັງກິນເຂົ້າກິນນ້ຳ. ໂອ້ ເບິ່ງເຂົາເຈົ້າກິນຄວາມແຊບ ບໍ່ໄດ້ກິນເນາະ. ແຕ່ວ່າອາຫານມື້ນີ້ບໍ່ຫຼາກຫຼາຍປານໃດພີ່ນ້ອງເອີຍ ມາເຊົ້າເດ້ເນາະ. ຫຼັງຈາກກິນເຂົ້າກິນນ້ຳແລ້ວກໍ ເຮົາກໍຈັ່ງເລີ່ມເຮັດພີ່ນ້ອງເອີຍ. ກິນເຂົ້າກິນນ້ຳພັກຜ່ອນກ່ອນ ແລ້ວຈັ່ງລົງເຮັດ. ມື້ເລັກມື້ນ້ອຍໄປພີ່ນ້ອງນະ. ພີ່ນ້ອງ ນີ້ມັນເປັນການກິນເຂົ້າຢູ່ແຄມທາງ ກິນເຂົ້າສາມັກຄີເດີ້ມື້ນີ້ເດີ້ພີ່ນ້ອງເອີຍ. ນະ ບໍ່ແມ່ນກິນເຂົ້າຢູ່ປ່າ ກິນເຂົ້າຢູ່ແຄມທາງ ຫຼາຍໆຄົນ ເປັນງານອອກແຮງງານມື້ນີ້ເນາະ. ທາງນີ້ເດ້. ແຕ່ຂໍໂທດຂໍອະໄພເດີ້ ມື້ນີ້ຕອນນ້ອຍກັນພີ່ນ້ອງເອີຍ ຊີ້ນນ້ອຍກໍມີແຕ່ອັນນ່າ ຕອງສ່ວນຫຼາຍນະ. ມື້ນີ້ເປັນທີມງານອອກແຮງງານມື້ນີ້ເນາະ ທາງໄຮ່ທາງສວນ ຕາມວິຖີຊີວິດຂອງຊາວບ້ານນອກບ້ານນາ ຊາວໄຮ່ຊາວສວນ ພີ່ນ້ອງເອີຍ.